ສຳລັບມື້ນີ້ເນາະ ຈະຂຶ້ນມາແຊແນວທາງເນາະ ສຳລັບໃນເລື່ອງການເທຣດເນາະ ໃນເລື່ອງຂອງຄຣິບໂຕເນາະ. ສຳລັບຄົນທີ່ເປັນມືໃໝ່ ຫຼືວ່າຄົນທີ່ເທຣດຢູ່ແລ້ວເນາະ ບາງຄົນເນຍອາດຈະເທຣດມີກຳໄລ ແຕ່ວ່າບາງຄົນເນຍບໍ່ໄດ້ມີກຳໄລເນາະ. ສະນັ້ນເນາະ ຢາກຈະມາຊີ້ແຈງໃຫ້ຟັງເລີຍວ່າ ຄົນທີ່ເຂົ້າມາແລ້ວບໍ່ມີກຳໄລນີ້ ໜຶ່ງເນຍ ສ່ວນຫຼາຍນີ້ເຂົາຈະຂາດເລື່ອງຂອງການມີວິໄນ ຫຼືວ່າມີຄວາມຮູ້ທີ່ມັນບໍ່ຫຼາຍພຽງພໍເນາະ. ແຕ່ວ່າຄົນທີ່ເຂົ້າມາແລ້ວເນາະ ຄັນຫາກວ່າເຈົ້າຢາກສ້າງກຳໄລໄດ້ ເຈົ້າຕ້ອງຮູ້ຈັກຫຍັງ? ຮູ້ຈັກຈາກການສຶກສາ. ການສຶກສານີ້ແນ່ນອນເນາະວ່າເຮົາບໍ່ຈຳເປັນຕ້ອງສຶກສາຢ່າງແຕ່ຢູ່ໃນກຸ່ມເນາະ ຢູທູບກໍມີຄືກັນ. ການສຶກສາທີ່ດີເນຍ ຄວນສຶກສາດ້ວຍຕົວເອງເນາະ ແລ້ວກໍເຂົ້າໄປສຶກສານຳຄົນທີ່ວ່າມີຄວາມຮູ້ ພ້ອມທີ່ວ່າຈະສອນໃຫ້ກັບບົດຮຽນເຮົາໄດ້ເນາະ. ຫຼັງຈາກທີ່ວ່າເຮົາຮຽນມາແລ້ວ ແຕ່ລະຄົນນີ້ໄປເຮັດຫຍັງ? ແນ່ນອນເນາະ ຫຼັງຈາກທີ່ວ່າເຮົາໄດ້ສຶກສາມາແລ້ວ ເຮົາຕ້ອງໄດ້ເອົາບົດຮຽນເນຍໄປປັບໃຊ້ດ້ວຍຕົນເອງເນາະ. ຄັນຫາກວ່າເຈົ້າເບິ່ງຫຍັງແຕ່ເປັນຮູບພາບວ່າ ໂອເຄ ຄັນຫາກວ່າເປັນລັກສະນະແບບນີ້ ເຈົ້າໄປກົດຊື້ເລີຍ. ແຕ່ບັງເອີນວ່າ ແນ່ນອນວ່າຕະຫຼາດໃນປັດຈຸບັນເນາະ ໃຫ້ແຕ່ລະຄົນເຂົ້າໃຈໃນຄຳວ່າປັດຈຸບັນເນຍວ່າ ຕະຫຼາດມັນຈະເປັນແບບໃດເນາະ. ແຕ່ຄັນຫາກວ່າເຈົ້າບໍ່ເຂົ້າໃຈໃນຫຼັກການຂອງຕະຫຼາດເລີຍເນຍ ເວລາທີ່ເຈົ້າຈະເອົາໄປນຳໃຊ້ໃນການສ້າງກຳໄລເນຍ ແນ່ນອນເນາະ ໂອກາດທີ່ວ່າມັນຈະສ້າງກຳໄລໄດ້ມີບໍ່ມີເນາະ. ສະນັ້ນ ການສຶກສາທີ່ດີເນາະ ຕ້ອງຮູ້ຈັກເອົາໄປປັບໃຊ້ກັບຕົນເອງໃຫ້ມັນເປັນເນາະ. ແລ້ວກໍສຳລັບຄົນໃໝ່ທີ່ຍັງບໍ່ທັນໄດ້ເຂົ້າໃຈເນາະ ແລ້ວກໍຄົນທີ່ຢາກຈະມາສຶກສາໃນເລື່ອງຂອງການເທຣດ ເລື່ອງຂອງຄຣິບໂຕນີ້ເນາະ ແນ່ນອນວ່າໃນຊ່ອງທາງເນຍ ມັນເປັນໂອກາດທີ່ວ່າມັນງ່າຍບໍ່ໃນການຫາເງິນເນາະ. ທຸກມື້ເນຍເນາະ ຍອມຮັບວ່າທຸກສິ່ງທຸກຢ່າງເນາະ ຄ່າຄອງຊີບເນຍມັນແພງເນາະ. ແມ້ແຕ່ຜັກແຕ່ໝີ່ ທຸກສິ່ງທຸກຢ່າງມັນແພງເນາະ ມັນຂຶ້ນເທົ່າໂຕເລີຍເນາະ. ສະນັ້ນເນາະ ເຮົາຈະໄປເຮັດອາຊີບຫຍັງທີ່ວ່າມັນຕອບໂຈດເນາະ ທີ່ວ່າມັນສາມາດສ້າງລາຍຮັບໄດ້ເດືອນລະຫຼັກໝື່ນຫຼັກພັນ ຫຼັກໝື່ນຫຼັກພັນຫຼຽນໄດ້ເນາະ. ແຕ່ວ່າໃນເນຍເນາະ ຊ່ອງທາງຄຣິບໂຕເນຍ ມັນເປັນໂອກາດດີໃຫ້ກັບຫຼາຍໆຄົນເນາະ. ຄົນທີ່ເປັນເດັກນ້ອຍກໍສາມາດສຶກສາໄດ້ ແຕ່ບໍ່ຢາກແນະນຳປານໃດເນາະ ເພາະວ່າຄວາມສ່ຽງມັນສູງເນາະ. ຄັນຫາກວ່າເຈົ້າຄິດວ່າເຈົ້າເນຍສາມາດຍອມຮັບຄວາມສ່ຽງໄດ້ ສາມາດທີ່ວ່າຮັບຜິດຊອບຕົວເອງໄດ້ ໃນເງິນທີ່ເຈົ້າເອົາມາລົງທຶນເນຍ ມັນບໍ່ມີຜົນກະທົບຕໍ່ໂຕຂອງເຈົ້າເນຍ ເຈົ້າກໍສາມາດທີ່ວ່າຈະສຶກສາໄດ້ເນາະ. ແລ້ວສຳລັບຄົນທີ່ມາສຶກສາແລ້ວເນາະ ຄົນທີ່ອາຍຸຜ່ານເກນເນຍເນາະ ແນ່ນອນ ຄວາມຄິດເນຍ ມັນມັກຈະມີຄຳວ່າຫຍັງ ໃຈພຸ່ງພຽງເນາະ ຄຳວ່າວິໄນມັນມີຢູ່ແລ້ວເນາະ. ແນ່ນອນວ່າຄົນທີ່ເຮົາເປັນໄວລຸ້ນ ຖາມວ່າເຮົາມີຄວາມໂລບບໍ່? ມີຄວາມໂລບ ໃຈຮ້ອນເນາະ. ສະນັ້ນເນາະ ຢາກໃຫ້ຕັດບັນຫາສ່ວນນີ້. ຄັນຫາກວ່າໃຜທີ່ເປັນມືໃໝ່ເນາະ ທີ່ບໍ່ເຂົ້າມາເນຍ ເຈົ້າບໍ່ຕ້ອງຄິດວ່າເຈົ້າເຫັນຄົນອື່ນໄດ້ ແລ້ວເຈົ້າຈະຢາກໄດ້ຄືກັບຄົນອື່ນ. ເຈົ້າຢ່າລືມວ່າຄົນອື່ນເນຍ ເຂົາເລີ່ມຕົ້ນມາຈາກຈຸດໃດເນາະ. ແນ່ນອນເນາະ ເຂົາຮຽນຕັ້ງແຕ່ ກ ໄກ່ ຂ ໄຂ່ ໄປ ບໍ່ແມ່ນວ່າເຈົ້າຈະໄປຮຽນບົດສຸດທ້າຍເລີຍເນຍ ມັນເປັນໄປບໍ່ໄດ້ເນາະ. ເພາະວ່າຫຍັງ? ເພາະວ່າເຈົ້າເຫັນບັນດາທີ່ອາຈານຫຼາຍໆຄົນ ຫຼືວ່າໂຄດຫຼາຍໆຄົນເນຍເນາະ ທີ່ໃຫ້ຄຳແນະນຳໄດ້ເນຍ ຍ້ອນຫຍັງ? ຍ້ອນວ່າເຂົາເຈົ້າເນຍມີປະສົບການ ແລ້ວກໍມີບົດຮຽນທີ່ມັນໜາແໜ້ນ ມີຄວາມຮູ້ທີ່ວ່າມັນຫຼາຍພໍ ເຂົາເຈົ້າຈຶ່ງສາມາດທີ່ວ່າຈະສ້າງກຳໄລໄດ້ເນາະ. ສະນັ້ນ ເຮົາທີ່ເປັນມືໃໝ່ເນາະ ບໍ່ຕ້ອງໄປເຮັດຕາມເຂົາເນາະ. ເຈົ້າຕ້ອງເລີ່ມຕົ້ນຈາກການຮຽນຮູ້ໃນສິ່ງທີ່ວ່າມັນເປັນພື້ນຖານກ່ອນ ຈຶ່ງໄປຫາຂໍ້ທີ່ວ່າມັນສາມາດທີ່ວ່າຈະເຮັດໃຫ້ເຮົາເນຍສາມາດສ້າງລາຍຮັບໄດ້ເນາະ. ບໍ່ແມ່ນວ່າບໍ່ສາມບໍ່ສີ່ບໍ່ຫ້າບໍ່ໜ້າບໍ່ຫຼັງເນາະ ເຈົ້າເຂົ້າມາ 1 ເດືອນນະ ເຈົ້າຢາກຈະໄດ້ກຳໄລສອງສາມພັນເລີຍເນຍ ມັນເປັນໄປໄດ້ບໍ່? ມັນເປັນໄປໄດ້ ແຕ່ວ່າມັນບໍ່ໄດ້ຢູ່ກັບເຈົ້າຕະຫຼອດໄປເນາະ. ແລ້ວກໍຊ່ອງທາງເນຍເນາະ ຂ້ອຍຄິດວ່າມັນເປັນໂອກາດດີໃຫ້ກັບຄົນທີ່ ໜຶ່ງເນຍ ບໍ່ຄ່ອຍມີເວລາຫຼາຍເນາະ. ຫຼາຍໆຄົນເນຍ ອາດຈະຢາກທີ່ວ່າສ້າງກຳໄລໄດ້ ໂດຍທີ່ໃຊ້ເວລາກັບມັນໜ້ອຍເນາະ. ແລ້ວກະໃນຊ່ອງທາງເນຍ ໂອກາດດີເນາະ ຫຼາຍໆຄົນເນຍເຂົ້າມາກໍໜ້າຈະຮູ້ວ່າອາຊີບນີ້ມັນເປັນແບບໃດ ອິດສະຫຼະ ມັນງ່າຍເນາະ. ແຕ່ຢ່າລືມວ່າຄວາມສ່ຽງຂອງມັນກໍມີເນາະ. ຄຳວ່າອິດສະຫຼະມັນງ່າຍນີ້ ແນ່ນອນແຫຼະ ມັນບໍ່ມີສິ່ງໃດທີ່ວ່າມັນຈະໄດ້ມາງ່າຍໆເນາະ. ມັນຕ້ອງເລີ່ມຕົ້ນຈາກຫຍັງ? ເລີ່ມຕົ້ນຈາກການຝຶກຝົນຫຼໍ່ຫຼອມຕົນເອງ ໃຫ້ຕົວເອງມີຄວາມຮູ້ຄວາມສາມາດ. ການທີ່ເຮົາຈະຫາເງິນໄດ້ຫຼາຍສ່ຳໃດເນຍ ມັນຂຶ້ນກັບວ່າໂຕຂອງເຮົາເນຍ ມີຄວາມຮູ້ມີຄວາມສາມາດຫຼາຍພຽງພໍບໍ່ເນາະ. ຄັນຫາກວ່າແນ່ນອນແຫຼະເນາະ ເຈົ້າຂາດຄວາມຮູ້ຄວາມສາມາດ ເຈົ້າຈະຢາກໄດ້ກຳໄລມື້ລະພັນສອງພັນຫຼຽນນີ້ ມັນກໍເປັນໄປໄດ້ຍາກ. ຄືຊ່າງຂ້ອຍເນຍເນາະ ກ່ອນທີ່ຂ້ອຍຈະສ້າງກຳໄລໄດ້ເນຍ ແນ່ນອນເນາະ ຂ້ອຍໃຊ້ເວລາດົນບໍ່? ດົນເນາະ. ໄປເບິ່ງເນາະ ມື້ນີ້ກໍຖືວ່າມີກຳໄລຢູ່ເນາະ ມີກຳໄລຢູ່ 500 ປາຍຫຼຽນເນາະ ກໍຖືວ່າຕົກເປັນເງິນທີ່ຫຼາຍຢູ່ເນາະ. ແຕ່ຖາມວ່າ ຂ້ອຍໃຊ້ເວລາເນີ້ຍດົນບໍ່ເນາະ? ກະບໍ່ໄດ້ເບິດມື້ເນາະທຸກຄົນເນາະ. ຂ້ອຍຫາກໍເທຣດແຕ່ຊ່ວງປະມານ 12 ໂມງມາເນາະ. ແຕ່ຖາມວ່າຂ້ອຍເທຣດທຸກໄມ້ບໍ່? ບໍ່ໄດ້ເທຣດທຸກໄມ້ເນາະ. ກະຈັບຈັງຫວະຂອງຕະຫຼາດ ແລ້ວກະເຂົ້າ ແລ້ວກະສາມາດທີ່ວ່າຈະສ້າງກຳໄລໄດ້ເນາະ. ສະນັ້ນກະຢາກຝາກເຖິງກັບຄົນໃໝ່ເນາະ ທີ່ວ່າຢາກເຂົ້າມາຫາເງິນໃນຊ່ອງທາງນີ້ເນາະທຸກຄົນເນາະ. ກະແນະນຳໃຫ້ສຶກສາໃຫ້ມັນດີໆຫຼາຍກ່ອນເນາະ ຈຶ່ງເຂົ້າມາກະໄດ້ເນາະ. ເພາະວ່າແນ່ນອນ ການລົງທຶນແບບເນີ້ຍ ຖາມວ່າມັນຕອບໂຈດບໍ່? ມັນຕອບໂຈດ, ມັນສາມາດຫາເງິນໄດ້ໃນເດືອນໜຶ່ງນະ ຫຼັກຫຼາຍໆລ້ານເນາະ, 10 ລ້ານ 20 ລ້ານ ມັນກະສາມາດຫາໄດ້. ແຕ່ຢ່າລືມວ່າທຸກການລົງທຶນເນາະ ລ້ວນແລ້ວແຕ່ວ່າມີຄວາມສ່ຽງທີ່ມັນສູງເນາະ. ສະນັ້ນຢາກໃຫ້ແຕ່ລະຄົນເນີ້ຍຄິດໄຕ່ຕອງໃຫ້ດີເນາະ ວ່າຄັນຫາກວ່າຢາກຈະເຂົ້າມາຊ່ອງທາງນີ້ເນາະ ຄວນພິຈາລະນາຕົວເອງວ່າ ຕົວເອງເຂົ້າມາແລ້ວເນາະ ສາມາດທີ່ວ່າຍອມຮັບຄວາມສ່ຽງໄດ້ບໍ່ເນາະ. ອັນນີ້ເປັນສິ່ງທີ່ສຳຄັນເນາະ. ຂອບໃຈສຳລັບຄົນທີ່ ມີຄຳຖາມ. ມີຫຍັງຈະຖາມ? ສຳລັບໃນຊ່ອງທາງຄຣິບໂຕນີ້ ເໝາະກັບຄົນກຸ່ມໃດແດ່? ຂໍໃຫ້ໂຄ້ດຊີ້ແຈງປະເດັນນີ້ໄດ້ບໍ່? ໂອເຄ ໄດ້ເນາະ. ສຳລັບໃນຊ່ອງທາງຄຣິບໂຕນີ້ເນາະ ມັນເໝາະສຳລັບທຸກກຸ່ມຄົນເລີຍເນາະ. ກຸ່ມຄົນທີ່ບໍ່ມີເວລາເນາະ, ກຸ່ມຄົນທີ່ອາຍຸ ເອົາງ່າຍໆ 18 ປີຂຶ້ນໄປເນາະ ສາມາດທີ່ວ່າຈະມາສຶກສາແລ້ວກະລົງທຶນໄດ້ເນາະ. ຄົນທີ່ບໍ່ມີເວລາເນາະ ຍົກເຊັ່ນຕົວຢ່າງເນີ້ຍ ສົມມຸດວ່າໂຕຂອງຂ້ອຍເນາະ ເຄີຍເຮັດວຽກເນາະ ປະຈຳມາກ່ອນ ມື້ໜຶ່ງເນີ້ຍແທບຈະບໍ່ມີເວລາເລີຍເນາະ ທີ່ວ່າຈະກິນເຂົ້າກະແທບຈະບໍ່ມີເນາະ. ສະນັ້ນເນາະ ແຕ່ວ່າເນາະ ຂ້ອຍມາເຈີໃນຊ່ອງທາງເນີ້ຍ ມັນສາມາດທີ່ວ່າຈະປ່ຽນອາຊີບໃຫ້ຂ້ອຍໄດ້ເນາະ. ໜຶ່ງຄືແມ່ນຫຍັງເນາະ ຄືເຮົາເນີ້ຍໃຊ້ແທນແຕ່ຄວາມຮູ້ຄວາມສາມາດຂອງເຮົາ ເບິ່ງຈັບຈັງຫວະຂອງມັນໄດ້ ແລະ ເຮົາກະສາມາດທີ່ວ່າຈະສ້າງເງິນໄດ້ເລີຍເນາະ. ຍົກເຊັ່ນເນາະ ຂ້ອຍເຮັດວຽກມາເບິດມື້ເນາະ ຂ້ອຍໄປເຂົ້າຮຽນແຕ່ຕອນ 10 ໂມງເນາະ 10 ໂມງຕອນກາງຄືນໄດ້ເນາະ ປະມານ 1 ຊົ່ວໂມງ 2 ຊົ່ວໂມງ ຂ້ອຍກະສາມາດຫາເງິນໄດ້ແລ້ວເນາະ. ສະນັ້ນຂ້ອຍຈຶ່ງຄິດວ່າໃນຊ່ອງທາງເນີ້ຍ ມັນມີໂອກາດດີທີ່ວ່າຈະເຮັດໃຫ້ເຮົາເນີ້ຍສາມາດສ້າງເປັນອາຊີບໄດ້ເນາະ. ຂ້ອຍຈຶ່ງຕັດສິນໃຈທີ່ວ່າລົງມືເຮັດມັນເຕັມທີ່ເນາະ. ມື້ໜຶ່ງ ເດືອນໜຶ່ງ 2-3 ເດືອນແລກເນີ້ຍ ຂ້ອຍໝົກໝຸ່ນຢູ່ກັບໂຕນີ້ເລີຍເນາະ ຈຶ່ງເຮັດໃຫ້ຂ້ອຍເນີ້ຍບໍ່ໄດ້ປະສົບຜົນສຳເລັດແບບຫຼາຍດອກ ແຕ່ວ່າພໍມີລາຍຮັບຈາກມັນເນາະ. ເດືອນໜຶ່ງນະກະໄດ້ຢູ່ເນາະ ຫຼັກ 10 ຫຼັກ 20 ລ້ານເນາະ ອັນນີ້ຢ່າງຕ່ຳເນາະ. ແຕ່ວ່າພີກສຸດເນາະ ຄືເດືອນເມື່ອກີ້ນີ້ກະໄດ້ຢູ່ 15,000 ຫຼຽນເນາະ ອັນນີ້ຄືພີກສຸດເນາະ. ແຕ່ວ່າໃນເງິນໃນສ່ວນເນີ້ຍເນາະ ເຮົາກະມີການທີ່ວ່າຈະແບ່ງເນາະ ແບ່ງອອກ ແລ້ວກະແບ່ງລົງທຶນຢ່າງອື່ນຕໍ່ເນາະ. ອັນນີ້ມັນເປັນຂໍ້ດີໃຫ້ກັບຫຼາຍໆຄົນເນາະ ບໍ່ວ່າຈະເປັນໃຜກະຕາມແຕ່ເນາະ ທີ່ວ່າຄິດວ່າຕົວເອງເນີ້ຍເນາະ ຢາກສ້າງລາຍຮັບທີ່ວ່າມັນງ່າຍເນາະ ມັນງ່າຍແລ້ວກະຕອບໂຈດເນີ້ຍ ກະລອງມາສຶກສາເບິ່ງກະໄດ້ເນາະ. ເຮົາສຶກສາເບິ່ງເນາະ ບໍ່ໄດ້ຜິດອີ່ຫຍັງເນາະ. ເຮົາສຶກສາເບິ່ງ ລອງຜິດລອງຖືກ ບັນຊີເດໂມມັນກະມີໃຫ້ທົດລອງ. ສະນັ້ນເຮົາສາມາດເຂົ້າມາແລ້ວກະທົດລອງເບິ່ງໄດ້ວ່າ ໃນຊ່ອງທາງເນີ້ຍມັນແມ່ນທາງຂອງເຮົາບໍ່ເນາະ. ຄັນຫາກວ່າມັນບໍ່ແມ່ນທາງຂອງເຮົາເນາະ ເຮົາກະແຄ່ເອົາຕົວເອງເນີ້ຍອອກມັນໄປ ໂດຍທີ່ເຮົາເນີ້ຍບໍ່ໄດ້ເສຍເງິນຈັກກີບເລີຍເນາະ. ອັນນີ້ມັນເປັນຂໍ້ດີເລີຍເນາະ ສຳລັບຄົນທີ່ບໍ່ມີເງິນກະຄືກັນເນາະ ສາມາດໄດ້ສຶກສາເບິ່ງໄດ້ເນາະ. ອັນນີ້ມັນຄືຂໍ້ດີເລີຍ. ຄຳຖາມອີກ. ໂອເຄ. ຄືກຸ່ມຄົນທີ່ມີວຽກປະຈຳຢູ່ແລ້ວເນາະ ໂຄ້ດພໍມີແນວທາງວາງແຜນແນະນຳໃຫ້ກັບກຸ່ມຄົນທີ່ບໍ່ມີເວລາໄດ້ບໍ່ ຖ້າຢາກຫາເງິນທາງນີ້? ໂອເຄ ໄດ້ ໄດ້ເນາະ. ກະຄືໃນສິ່ງທີ່ຂ້ອຍເວົ້າມາຫັ້ນແຫຼະເນາະ ຄືເຮົາເຮັດວຽກປະຈຳຢູ່ແລ້ວເນາະ ຢ່າງເຊັ່ນເນີ້ຍເນາະ ສົມມຸດວ່າເຮົາເປັນພະນັກງານເນາະ ຢູ່ຮ້ານໃດໜຶ່ງກະຕາມແຕ່ເນາະ ເຂົາອາດຈະມີເວລາເຮັດວຽກຄື 8 ໂມງເຊົ້າຫາ 5 ຫາ 6 ໂມງແລງເນາະ ຫຼືວ່າເຜີໆນີ້ກະປະມານ 8 ໂມງເນາະ. ຫຼັງຈາກນັ້ນເນີ້ຍ ເຮົາເອົາເວລາເນາະ ເອົາເວລາທີ່ເຫຼືອເນີ້ຍເນາະ ຫຼືວ່າເຮົາມາສຶກສາໂຕນີ້ນະ ພຽງແຕ່ 1 ຊົ່ວໂມງ 2 ຊົ່ວໂມງ ມັນກະໄດ້ແລ້ວເນາະ. ເພື່ອເປັນຫຍັງ? ເພື່ອມັນເປັນອາຊີບເສີມໃຫ້ກັບເຮົາເນາະ. ເພາະຫຍັງ? ແນ່ນອນແຫຼະ ຄັນຖ້າວ່າເຮົາມີລາຍໄດ້ເນາະ ຍົກເຊັ່ນຕົວຢ່າງເນາະ ພະນັກງານເນາະ ພະນັກງານຕາມຮ້ານອາຫານອີ່ຫຍັງກະຕາມແຕ່ເນາະ ມີລາຍໄດ້ເດືອນໜຶ່ງ 3-4 ລ້ານແລ້ວ ເຮົາມາເຮັດໂຕນີ້ເນາະ ມີລາຍໄດ້ເສີມອີກ 2-3 ລ້ານຕໍ່ເດືອນ ມັນກະດີເດ້ ມັນເປັນຜົນດີໃຫ້ກັບເຮົາເນາະ. ພຽງແຕ່ວ່າເຮົາເນີ້ຍເນາະ ບໍ່ເອົາເວລາເນີ້ຍໄປຖິ້ມລ້າໆ ແມ່ນບໍ່ລະ? ສະນັ້ນເນີ້ຍ ອັນນີ້ມັນເປັນຂໍ້ດີໃຫ້ກັບຄົນທີ່ບໍ່ມີເວລາ ແລະ ຄົນທີ່ເຮັດວຽກເປັນປະຈຳເນາະ. ມີຫຍັງ ອີກໜຶ່ງຄຳຖາມ. ໂອເຄ ໄດ້ ໄດ້. ແລ້ວຄືການລົງທຶນໃນທາງຄຣິບໂຕນີ້ ຄົນບໍ່ມີຕົ້ນທຶນນີ້ ແລ້ວຢາກຈະຍຶດຫຼັກອາຊີບຄຣິບໂຕເນີ້ຍເປັນອາຊີບຫຼັກໄດ້ບໍ່? ໄດ້ຄືກັນເນາະ, ຄົນທີ່ບໍ່ມີຕົ້ນທຶນ ແຕ່ວ່າຢາກເອົາອາຊີບນີ້ເປັນຫຼັກກໍໄດ້ຄືກັນເນາະ. ຂ້ອຍກໍຄືກັນເນາະ, ເປັນຄົນໜຶ່ງແຫຼະ ແລກເລີ່ມບໍ່ໄດ້ມີຕົ້ນທຶນເລີຍ. ຂ້ອຍກ້າເວົ້າວ່າ ຂ້ອຍມີເງິນພຽງແຕ່ 5 ລ້ານກີບເນາະ ໃນແລກເລີ່ມທີ່ວ່າຂ້ອຍນະມາລົງທຶນເນາະ. ແລ້ວຖາມວ່າຂ້ອຍເຮັດຈັ່ງໃດເນາະ ຂ້ອຍເນີ້ຍຈຶ່ງສາມາດເຕີບໂຕໃນທາງນີ້ໄດ້? ແນ່ນອນແຫຼະ ການບໍລິຫານທຶນເນາະ ການແບ່ງທຶນ ຄືເວົ້າງ່າຍໆເນາະ ເງິນເຮົາມີຢູ່ໃນກະເປົາ 5 ລ້ານ ເຮົາຈະເອົາໄປເຮັດຫຍັງໃຫ້ມັນເກີດປະໂຫຍດຕໍ່ຍອດໃຫ້ກັບເຮົາ? ແນ່ນອນແຫຼະ ຂ້ອຍມອງເຫັນວ່າໂອກາດຊ່ອງທາງເນີ້ຍ ມັນເປັນໂອກາດທີ່ວ່າຈະທຳເງິນໃຫ້ຂ້ອຍໄດ້ ຈະເປັນອາຊີບໃຫ້ຂ້ອຍໄດ້. ສະນັ້ນເງິນ 5 ລ້ານເນີ້ຍ ຂ້ອຍແບ່ງມາລົງທຶນພຽງແຕ່ ແລກໆ ຂ້ອຍແບ່ງລົງທຶນ 500,000 ກີບເນາະ. ເພາະວ່າຫຍັງ? ເພາະວ່າເປັນການທົດລອງຜິດທົດລອງຖືກວ່າເຮົາເນີ້ຍ ມີໃຜແດ່ທີ່ວ່າບໍ່ເຄີຍເທຣດມາແລ້ວ ມາກົດຊື້ກົດຂາຍເລີຍແລ້ວ ມັນຈະໄດ້ປະສົບການເລີຍເນາະ. ອັນນີ້ຄືຂ້ອຍເນາະ ທົດລອງວ່າ ໂອເຄເນາະ ເງິນ 500,000 ກີບເນີ້ຍ ໄດ້ເສຍເນີ້ຍ ຂ້ອຍບໍ່ເສຍດາຍ. ເພາະວ່າຫຍັງ? ເພາະວ່າມັນຈະເປັນປະສົບການໃຫ້ກັບເຮົາເນາະ ທີ່ວ່າເຮົາເນີ້ຍໄດ້ທົດລອງກັບບັນຊີຈິງເນາະ. ຫຼັງຈາກທີ່ວ່າ 500,000 ກີບມັນເສຍໄປລ້າໆເລີຍເນາະ, ຫຼັງຈາກທີ່ມັນເສຍໄປແລ້ວ ຂ້ອຍຮູ້ແລ້ວວ່າ ຕະຫຼາດແບບນີ້ເນາະ ຫຼືວ່າຈັງຫວະແບບນີ້ ຕະຫຼາດເປັນແບບນີ້ ຕະຫຼາດໄຊເວ ຕະຫຼາດແບບໃດທີ່ວ່າເຮົາຄວນເຂົ້າ ບໍ່ຄວນເຂົ້າ ຂ້ອຍຈັບຈຸດຂອງມັນໄດ້ແລ້ວ. ທີ່ເຫຼືອນະ ຂ້ອຍກໍເອົາມາລົງທຶນອີກ 2 ລ້ານເນາະ, ເອົາມາລົງທຶນອີກ 2 ລ້ານ ກໍເປັນ 2 ລ້ານ 5 ແລ້ວເດ້ເນາະ. ແລ້ວບາດນີ້ເຮົາເທຣດໄປເທຣດມາເນາະ, ຫຼັງຈາກນັ້ນຂ້ອຍກໍສາມາດທີ່ວ່າຈະເຕີບໂຕມາໄດ້ອີກ 6 ເດືອນເນາະ, ອີກ 6 ເດືອນ. ແລ້ວຖາມວ່າພອດ 2 ລ້ານຂ້ອຍເກືອບແຕກບໍ່? ເກືອບແຕກຢູ່ຫຼາຍມື້, ແຕ່ວ່າຂ້ອຍອາໄສຫຍັງ? ອາໄສຄວາມຮູ້ຄວາມສາມາດທີ່ວ່າຂ້ອຍມີຢູ່ເນີ້ຍ ເຮັດໃຫ້ພອດຂອງຂ້ອຍເນີ້ຍ ມັນຍືນຍົງກັນຢູ່ໄດ້ເນາະ. ຄືມັນຈະມີມື້ໄດ້ ແລ້ວກໍມື້ເສຍ, ແຕ່ວ່າສະຫຼຸບເນາະຄົນເນາະ ໃຫ້ເຮົາມາສະຫຼຸບວ່າເປັນເດືອນເນີ້ຍ ເຮົາມີກຳໄລບໍ່? ອັນນີ້ຄືສິ່ງທີ່ສຳຄັນເນາະ. ສຳລັບຄົນທີ່ບໍ່ມີຕົ້ນທຶນເນີ້ຍ ກໍສາມາດທີ່ວ່າຈະສຶກສາໄດ້ເນາະ, ແຕ່ວ່າເຈົ້າຕ້ອງຮູ້ຈັກວ່າເງິນທີ່ເຈົ້າມີຢູ່ນະ ເຈົ້າຈະໄປເຮັດຫຍັງໃຫ້ມັນເກີດປະໂຫຍດເນາະ. ຢ່າງເຊັ່ນຕົວຢ່າງເນີ້ຍ ຂ້ອຍມີເງິນຢູ່ 200,000 ກີບເນາະ, ຂ້ອຍໄປກິນເບຍ ແນ່ນອນແຫຼະ ມັນກໍຈະໝົດໄປລະ ໄດ້ມ່ວນໄດ້ຊື່ນ. ແຕ່ຂ້ອຍມີເງິນ 200,000 ກີບ ຄັນຫາກວ່າຂ້ອຍເອົາມາລົງທຶນກັບໂຕນີ້ ແນ່ນອນແຫຼະ ເຈົ້າຈະໄດ້ຫຍັງ? ເຜີໆເນີ້ຍ ຄັນຫາກວ່າເຮົາມີຄວາມຮູ້ຄວາມສາມາດນະ ເຜີໆເນີ້ຍ ຈາກເງິນ 100,000 ກີບ 200,000 ກີບເນີ້ຍ ປ່ຽນໄປເປັນຫຼັກລ້ານ 2-3 ລ້ານໄດ້. ຂໍແຕ່ຫຍັງ? ຂໍແຕ່ວ່າເຮົາເນີ້ຍມີຄວາມຮູ້ຄວາມສາມາດທີ່ວ່າຈະໄປສ້າງກຳໄລຈາກມັນໄດ້ເນາະ. ໃຜໆກໍສາມາດທີ່ວ່າຈະສຶກສາໄດ້. ຂ້ອຍກໍມີ 1 ສະໝອງ, ທຸກຄົນກໍມີ 1 ສະໝອງຄືກັນເນາະ. ສະນັ້ນທຸກຄົນນະສາມາດທີ່ວ່າຈະມີໂອກາດເຮັດມັນໄດ້ເນາະ. ຂໍແຕ່ວ່າເຮົາເນີ້ຍມີຈິດໃຈທີ່ວ່າມຸ່ງໝັ້ນ ແລ້ວກໍອົດທົນ ບໍ່ຍອມແພ້ກັບມັນງ່າຍໆເນາະ. ໂອເຄເນາະ, ມີຫຍັງຢາກຈະຖາມອີກບໍ່? ທີ່ຄຳຖາມທີ່ຕ້ອງການຢາກຮູ້ເນາະ ກໍຖືວ່າໄດ້ຖາມໄປລະເນາະ, ແລ້ວກໍເປັນແນວທາງ ແລ້ວກໍຄວາມຮູ້ທີ່ດີຫຼາຍເລີຍເນາະ. ຂອບໃຈຫຼາຍເນາະ ສຳລັບໂຄ້ດ. ໂອເຄ ຂອບໃຈ.